ປູກໝາກສີດາປີແລກຊິມີລາຍໄດ້ເທົ່າໃດ? ກະສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນ ແລະຕອນນີ້ທຸກຄົນຢູ່ໃນຊ່ອງຮັກກະເສດຂອງບ່າວວົງ ສປປ ລາວເດີ. ມື້ນີ້ວົງຈະມາເວົ້າສູ່ທຸກຄົນຟັງເນາະວ່າ ຢູ່ສວນວົງນະປູກສີດາປີແລກນັ້ນນະ ໄດ້ເງິນໄປເທົ່າໃດ. ຄືຢູ່ສວນຂອງວົງຈະປູກໝາກສີດາພັນກິມຈູໄປທັງເບິດຢູ່ 250 ຕົ້ນເນາະທຸກຄົນ. ປີນີ້ເປັນປີແລກ ຫຼືວ່າໜ້າຊິເວົ້າບໍ່ໄດ້ເນາະທຸກຄົນວ່າປີແລກຫັ້ນນະ ເພາະວ່າວົງຫາກໍປູກໝາກສີດາສາຍພັນກິມຈູໃນສວນນີ້ນະ ໄປໄດ້ພຽງແຕ່ 10 ເດືອນເນາະ 10 ເດືອນກໍຍັງບໍ່ຮອດຊ້ຳທຸກຄົນ ເພາະວ່າວົງຈະປູກໃນທ້າຍເດືອນ 1 ເນາະ ກໍຄືຕອນນີ້ຫາກະເຂົ້າເດືອນ 10 ແມ່ນບໍ່ ໜ້າຈະປະມານ 9 ເດືອນເນາະ ແລະວົງຈະມາສະຫຼຸບສູ່ທຸກຄົນຟັງເນາະວ່າວົງເກັບໄປໄດ້ຫຼາຍສ່ຳໃດສຳລັບໝາກສີດາຊຸດແລກ ທີ່ວົງປູກໝາກສີດາສາຍພັນກິມຈູໄປເນາະທຸກຄົນ. ກໍຄືວົງຈະເລີ່ມປູກໝາກສີດາໄປໃນຊ່ວງເດືອນ 1 ເນາະ ກໍຄືເດືອນມັງກອນ ວົງລົງໄປຫັ້ນນະ 250 ຕົ້ນເນາະ ເຊິ່ງມັນຕາຍໄປທັງເບິດຫັ້ນນະທຸກຄົນ ມີປະມານສາມສີ່ຕົ້ນຫັ້ນແຫຼະທີ່ມັນຕາຍ ແລ້ວວົງກະແຊມແລ້ວກະປູກໄປເນາະ. ຄືເກັບຂາຍໝາກສີດາຊຸດແລກໄປນະ ລວມເຖິງວົງຈະເກັບຊ່ວງປະມານເດືອນ 8 ເດືອນ 9 ເນາະ ກໍຄືໄດ້ເກັບແລ້ວສຳລັບໝາກສີດາພັນກິມຈູຢູ່ສວນຂອງວົງເດີເນາະ ກໍຄືໄດ້ເລີ່ມແຕ່ເດືອນ 8 ຫາເດືອນ 9 ກໍແມ່ນໄດ້ເລີ່ມເກັບຂາຍເນາະ. ຄືຂາຍຊຸດແລກນີ້ນະທຸກຄົນ ຜົນຜະລິດຈະບໍ່ໄດ້ຫຼາຍແບບຂະໜາດນັ້ນເນາະ ເພາະວ່າຕົ້ນມັນກະຍັງນ້ອຍ ແລ້ວກະຍັງບໍ່ໄດ້ແຂງແຮງຂະໜາດນັ້ນ ກໍເລີຍຈະເອົາໄວ້ຕົ້ນໜຶ່ງປະມານໝາກສອງໝາກເນາະ. ແລະໝາກສີດາພັນກິມຈູນີ້ມັນກະຊິຜົນໃຫຍ່ແບບນີ້ເນາະ ເຖິງແມ່ນວ່າຕົ້ນມັນຈະບໍ່ຄ່ອຍໃຫຍ່ ແຕ່ໝາກມັນຈະໃຫຍ່ເນາະທຸກຄົນ. ອັນນີ້ຖ້າວົງໄວ້ຕົ້ນໜຶ່ງປະມານໝາກສອງໝາກຫັ້ນນະທຸກຄົນ ມັນຈະໄດ້ສາມໝາກ 1 ກິໂລເລີຍ. ຕົ້ນມັນຈະບໍ່ຄ່ອຍໃຫຍ່ເນາະ ແຕ່ວ່າໝາກມັນນີ້ໃຫຍ່ແຮງສຳລັບໝາກສີດາພັນກິມຈູເດີ ແລ້ວກະເປັນໝາກສີດາທີ່ຮັກສາງ່າຍຂະໜາດເລີຍທຸກຄົນ. ຢາກແນະນຳໃຫ້ປູກເນາະ ສຳລັບໃຜທີ່ສົນໃຈຢາກປູກຫັ້ນນະ. ກໍຄືວົງຂາຍໝາກສີດາໄປຊຸດແລກນະທຸກຄົນ ຕັດໄປມີດແລກໆເລີຍເນາະ ທີ່ແບບຕັດຂາຍເລີຍຫັ້ນນະ ກໍຄືໄດ້ໝາກສີດາໄປມື້ນັ້ນ 5 ໂລເນາະທຸກຄົນ ເພາະວ່າມີລູກຄ້າສັ່ງເນາະ ໂພສຂາຍຢູ່ໃນບ້ານເຮົານີ້ແຫຼະເນາະ ກໍມີຄົນເຂົາເຈົ້າສົນໃຈກໍຕັດເມືອຂາຍເນາະ. ມື້ນັ້ນໄດ້ໝາກສີດາຢູ່ 5 ໂລ ຊຸດແລກເນາະ ໄດ້ໝາກສີດາມາ 5 ໂລ ແລ້ວກະຕັດໄປຊຸດທີສອງ ກໍໄດ້ໝາກສີດາໄປ 6 ໂລເນາະທຸກຄົນ. ແລ້ວກະຄ່ອຍຂາຍມາເລື້ອຍໆ ແລ້ວກະຊິມີຊຸດທີສາມ ທີສີ່ ຄືຈະຄ່ອຍຫໍ່ໄປເລື້ອຍໆເນາະ ແລ້ວກະຕັດຂາຍໄປນຳທຸກຄົນ. ສະຫຼຸບແລ້ວກໍຄືຂາຍໝາກສີດາໄປ 2 ເດືອນນະ ໄດ້ໝາກສີດາໄປຢູ່ 20 ກວ່າໂລເນາະ ໄດ້ໝາກສີດາປະມານ 28 ກິໂລເນາະ. ອັນນີ້ບໍ່ລວມທັງກິນນຳເດີທຸກຄົນ ກະຊິມີຕັດເມືອກິນ ແລ້ວກະຕັດເມືອແຈກນຳເນາະ ກະຄືໄລ່ລວມໆເລີຍກະຊິໄລ່ປະມານ 30 ກິໂລເນາະ. 30 ກິໂລນີ້ວົງຈະຂາຍຢູ່ທີ່ໂລ 25,000 ກີບເນາະທຸກຄົນນະ 25,000 ກີບ. ຖ້າໄລ່ເປັນເງິນບາດກະຊິປະມານໂລ 40 ບາດເນາະ. ໂລ 40 ບາດນີ້ວົງຈະໄລ່ໆກົມໆໄປເລີຍ ກະຄື 30 ກິໂລເນາະ ກະຄືສາມສີ່ 12 ເນາະ ເຮົາຈະໄດ້ໄປທັງເບິດຢູ່ 1,200 ບາດ. ຄືປູກໝາກສີດາໄປປີແລກທຸກຄົນ ໄດ້ເງິນຈາກການຂາຍໝາກສີດາໄປຢູ່ 1,200 ບາດ. ທຸກຄົນຄິດວ່າມັນຄຸ້ມບໍ່? ແລ້ວກະຢູ່ສວນພີ່ນ້ອງຫັ້ນນະ ຂາຍໝາກສີດາປີແລກໄດ້ເງິນເທົ່າໃດ ກະຢ່າລືມເມັ້ນບອກວົງແດ່ເດີ. ຄືໃນ 250 ບາດອັນນີ້ນະ ຖາມວ່າເຮົາໄດ້ທຶນໄດ້ກຳໄລແລ້ວບໍ່? ຄືຢາກບອກບ່ອນນີ້ແລ້ວວ່າມັນບໍ່ໄດ້ທຶນ ແລ້ວກະບໍ່ໄດ້ກຳໄລນຳເນາະທຸກຄົນ. ແຕ່ວົງຄິດວ່າວົງໄດ້ກຳໄລແລ້ວ ກະຄືການທີ່ເຮົາປູກແລ້ວເຮົາກະປະສົບຜົນສຳເລັດເນາະ ເຖິງແມ່ນມັນຈະບໍ່ໄດ້ປະສົບຜົນສຳເລັດເລື່ອງເງິນເລື່ອງຄຳ ແຕ່ວົງຄິດວ່າວົງປະສົບຜົນສຳເລັດດ້ານການປູກໝາກສີດາພັນກິມຈູແລ້ວຫັ້ນນະ ເພາະວ່າວົງເປັນມືໃໝ່ເນາະທຸກຄົນ ເປັນມືໃໝ່ ແລ້ວກະລົງມືເຮັດເລີຍຫັ້ນນະ. ແຕ່ພໍເຮົາໄດ້ແບບຕາມທີ່ເຮົາຄາດໝາຍໄວ້ຫັ້ນນະ ເຖິງແມ່ນມັນຈະບໍ່ແມ່ນຈຳນວນເງິນເນາະ ແຕ່ມັນກະເປັນຜົນຜະລິດທີ່ເຮົາໄດ້ຫັ້ນນະ ວົງກະເລີຍຄິດວ່າມັນເປັນຜົນສຳເລັດຂອງວົງອີກຢ່າງໜຶ່ງເນາະ. ເຖິງແມ່ນມັນຈະບໍ່ໄດ້ກຳໄລ ແຕ່ມັນກະເປັນກຳໄລຂອງເຮົາທີ່ເຮົາໄດ້ກິນ ແລະກະເຮົາໄດ້ແຈກໃຫ້ພີ່ນ້ອງເນາະ. ອັນນີ້ນະວົງບໍ່ໄດ້ຖີ່ເນາະ ໃຜທີ່ຢາກຊີມຫັ້ນນະ ຖ້າປິດເມືອກະໃຫ້ເຂົາເຈົ້າຊີມເນາະ ອັນນັ້ນມັນກະເປັນກຳໄລ ແລະມັນກະເປັນຄວາມ ຮູ້ສຶກດີກໍແລ້ວກັນເນາະທຸກຄົນເນາະ. ກໍຖືວ່າເປັນກຳໄລຂອງເຮົາທີ່ເຮົາໄດ້ປູກ ທີ່ເຮົາໄດ້ຮັກສາຫັ້ນນະ. ກໍຄືກຳໄລສ່ວນທີສອງ ກໍຄືວົງຄິດວ່າວົງປູກເນາະ ເຮົາເປັນມືໃໝ່ປູກ ບໍ່ຄິດວ່າມັນຈະລອດຫຼາຍຂະໜາດນີ້ຫັ້ນນະ ເພາະວ່າຂ້ອຍປູກດ້ວຍກິ່ງຕອນເນາະທຸກຄົນເນາະ ປູກດ້ວຍກິ່ງຕອນ ແລ້ວກະເປັນມືໃໝ່ກໍປູກໄປເລີຍເນາະ ບໍ່ຄິດວ່າມັນຈະລອດຫຼາຍຂະໜາດນີ້ຫັ້ນນະ. ກະເຖິງແມ່ນມັນຈະບໍ່ໄດ້ລາຍໄດ້ໃນປີແລກ ກະຫວັງວ່າປີຕໍ່ໄປມັນຈະມີລາຍໄດ້ຂຶ້ນໄປເລື້ອຍໆ ເພາະວ່າຕອນນີ້ຕົ້ນມັນກະກຳລັງເລີ່ມແຕກຂະແໜງເນາະ ແລະ ຕອນນີ້ວົງເກັບໄປຊຸດແລກ ວົງກະຈະເລີ່ມການຕັດແຕ່ງກິ່ງເນາະທຸກຄົນເນາະ ຕັດແຕ່ງກິ່ງ ແລ້ວກະຊິເລີ່ມບຳລຸງແລ້ວ ເພາະວ່າຊ່ວງໜ້າແລ້ງນີ້ວົງຈະທຳການຕໍ່ນ້ຳ ແລ້ວກໍມາຫົດເລີຍເນາະທຸກຄົນ. ເພາະວ່າສວນຢູ່ວົງນີ້ຈະສະດວກສະບາຍຢ່າງໜຶ່ງ ກໍຄືສວນວົງຈະຕິດຢູ່ກັບແຄມຂອງເນາະ ລະດູແລ້ງນີ້ເຮົາກໍຈະດູດນ້ຳຂອງຂຶ້ນມາຫົດເດີທຸກຄົນ. ສວນວົງຈະຕິດຢູ່ກັບອຳເພີທາດພະນົມເນາະ ຕົງຂ້າມກັບອຳເພີທາດພະນົມເລີຍ. ເຫັນພີ່ນ້ອງມາຖາມວ່າ ເອີຍ ເຮັດສວນຢູ່ອັນຕົງຂ້າມກັບຈັງຫວັດໃດເດ້ຫັ້ນນະ ກໍຄືວົງຕົງຂ້າມຢູ່ກັບອຳເພີທາດພະນົມເດີທຸກຄົນເດີ. ວົງຈະປູກເປັນໝາກສີດາພັນກິມຈູຫັ້ນແຫຼະເນາະ ກໍຄືປີແລກຫັ້ນນະ ຈະໄດ້ເງິນໄປຢູ່ 1,200 ບາດເນາະທຸກຄົນ. ອັນນີ້ວົງສະຫຼຸບໃຫ້ຄ່າວໆເດີ. ສຳລັບວົງລົງທຶນໄປທັງເບິດນີ້ກະຫຼາຍເຕີບເນາະທຸກຄົນ. ອັນນີ້ບໍ່ໄດ້ໄລ່ເປັນຈຳນວນເງິນເລີຍ ຖ້າໄລ່ເປັນຈຳນວນເງິນອີ່ຫຼີກໍໜ້າຊິຫຼາຍໝື່ນຢູ່ເນາະ ເພາະວ່າສິ່ງທີ່ວົງລົງທຶນໄປກໍຈະມີກິ່ງພັນເນາະ ສັ່ງກິ່ງພັນມາແຕ່ໄທພຸ້ນແຫຼະເນາະ ກໍຄືຂ້າມຟາກຂົນສົ່ງມາ ກະຄ່າຂົນສົ່ງ ຄ່ານັ້ນຄ່ານີ້ ກະຕົກໄປເກືອບ 5,000 ກວ່າບາດແລ້ວຫັ້ນນະ. ແລ້ວກະມາໄຖດິນ ມາຍົກຮ່ອງເນາະ ມາຍົກຮ່ອງ ແລ້ວກະມາຕໍ່ລະບົບນ້ຳ ເພາະວ່າວົງປູກໃນຊ່ວງຕົ້ນໜາວເດ້ທຸກຄົນ ກະປູກໃນຊ່ວງເດືອນ 1 ເນາະ ມັນກະຕ້ອງໄດ້ຫົດນ້ຳ ແລ້ວກະມີການຫົດນ້ຳໃຫ້ປຸ໋ຍເນາະ ແລ້ວກະຈ້າງຄົນມາເສຍຫຍ້າຕ່າງໆຫັ້ນນະ. ອັນນີ້ເຮົາບໍ່ໄດ້ລວມເນາະ ຖ້າລວມກະຊິເປັນເງິນກົມໆປະມານ 20,000 ກວ່າບາດເນາະ ສຳລັບວົງລົງທຶນໄປໃນໝາກສີດາພັນກິມຈູນີ້ຫັ້ນນະທຸກຄົນ. ປີແລກກະຖືວ່າເປັນປະສົບການ ແລະກະເປັນບົດຮຽນໃຫ້ເຮົາເນາະ ເຖິງແມ່ນມັນຈະບໍ່ໄດ້ກະຕາມເນາະທຸກຄົນເນາະ ມັນກະຕ້ອງໃຊ້ເວລາເນາະ ປີນີ້ບໍ່ໄດ້ ປີໜ້າເຮົາກະຕ້ອງໄດ້ສະສົມບົດຮຽນເຮົາໄປເລື້ອຍໆເນາະ. ເພາະວ່າໝາກສີດາພັນກິມຈູນີ້ ຕາມທີ່ວົງເຂົ້າໄປເບິ່ງເຂົາເຈົ້າເວົ້າ ເຂົາເຈົ້າເຮັດສວນໝາກສີດາຫັ້ນນະ ມັນຈະສາມາດເກັບໄປໄດ້ປະມານ 6-7 ປີເລີຍເນາະ ຖ້າເຮົາຮັກສາດີຫັ້ນນະ. ວົງກະຄິດວ່າປີແລກເຮົາເລີ່ມຕົ້ນເຮົາກະໄດ້ສ່ຳນີ້ເນາະ ປີຕໍ່ໄປເຮົາກະໜ້າຈະໄດ້ຫຼາຍກວ່ານີ້ເລີຍເນາະທຸກຄົນເນາະ. ຈັ່ງໃດກະຝາກພີ່ນ້ອງເປັນກຳລັງໃຈໃຫ້ວົງເນາະ. ສຳລັບໃຜທີ່ປູກໝາກສີດາ ເຮັດສວນໝາກສີດາ ຢາກແນະນຳວົງເນາະ ວ່າເຮັດແນວນີ້ເດີ ບ່າວວົງເດີ ມັນຈຶ່ງຄ່ອຍດີເນາະ ເຮັດແນວນີ້ເດີເຈົ້າ ເຮັດຈັ່ງຊີ້ມັນຈຶ່ງເປັນໝາກດົກເນາະທຸກຄົນ. ກໍສາມາດແນະນຳວົງໄດ້ເດີ ວົງຈະເກັບເອົາມາປັບປຸງເນາະ ແລ້ວກະເຮັດໃຫ້ສວນໝາກສີດາວົງນີ້ນະ ມີຄຸນນະພາບ ມີປະສິດທິພາບຂຶ້ນເນາະທຸກຄົນເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ສຳລັບວິດີໂອນີ້ກະຊິຂໍໂຕລາໄປກ່ອນເນາະ ພໍ້ກັນວິດີໂອໜ້າເດີທຸກຄົນເດີ. ຂອບໃຈທຸກຄົນທີ່ຕິດຕາມກັນເດີ ຂອບໃຈຫຼາຍໆ. ສຳລັບວິດີໂອນີ້ກະຂໍໂຕລາໄປກ່ອນເດີທຸກຄົນເດີ ພໍ້ກັນວິດີໂອໜ້າ ວິດີໂອໃໝ່ເນາະ.